ມັນເລືອກຍາກ. ແບບໂຕໃດມັນບໍ່ມັກ ມັນກໍບໍ່ກິນໄດ໋. ແມ່ນ. ອັນນີ້ງົວນ້ອຍນີ້ຄືມັກກິນແບບນີ້. ກິນຢູ່ບໍ່? ຮະ? ຍັງບໍ່ທັນໄດ້ຊີ້ເນາະ. ແມ່ນ. ຍັງບໍ່ທັນໄດ້ແທງເຂົາ. ແຕ່ມັນສີມັນງາມເດ້. ສີມັນງາມ. ນ້ອງແຊຢາກໄດ້ງົວລ້ຽງບໍ່? ຢາກໄດ້. ລ້ຽງໄວ້ເຮັດຫຍັງ? ລ້ຽງໄວ້ ລ້ຽງໄວ້ໃຫ້ອ້າຍເອົາລູກເອົາເມຍ. ເອົາເມຍ. ໂອ້ຍ ລ້ຽງ ຢູ່ນີ້ເຂົາເຈົ້າຊິກິນງົວແມ່ນບໍ່? ແມ່ນ. ເຂົາເຈົ້າຊິ ຕາເວັນແຍງຕາ ເວລາ 5-6 ໂມງແລງ ງົວຄວາຍກຳລັງເຂົ້າແລ່ງ ແກວ່ງຫາງໄລ່ຍຸງໃນຄອກ. ສ່ວນຕົວຂອງເຮົາມາຮັບຈ້າງເຂົາຢູ່ເມືອງບາງກອກ ມານອນໄລ່ຍຸງໃນຕຣອກ ຂາຍແຮງສູ້ແບບວັນຕໍ່ວັນ. ນີ້ບ້ານເຮົາ ກິນເຂົ້າແລງຮ່ວມພາມ່ວນໃຈ ຈ້ຳປ່ນປາເຂັງແມ່ໄຂ່ ລວກຍອດຜັກໄຊຂ້າງບ້ານ. ມາເດີກິນເຂົ້າ ສຽງຍາຍເຖົ້າເອີ້ນເອົາລູກຫຼານ ແຕ່ເຮົາຫຼາຍປີທີ່ຜ່ານ ວິ່ງໄລ່ຄວາມຝັນຕໍ່ໄປ. ພໍ່ແມ່ທີ່ລໍ ຂ້າວກິນບໍ່ພໍມົ້ມແລງ ຈຶ່ງເຮ່ເຂົ້າມາຂາຍແຮງ ເວົ້າມານ້ຳຕາຊິໄຫຼ. ໜີ້ ທ.ກ.ສ. ກະແຮ່ງຈັ້ນຈໍ ເພິ່ນທ່ຽວມາໄລ່ ທົບດອກທົບຕົ້ນ ຊິຫາເອົາໃສ ທາງດຽວເຮັດໄດ້ ກະຄືຂາຍແຮງ. ຕາເວັນແຍງຕາ ຄິດຮອດທົ່ງນາບ້ານເຮົາ ຫຼັບຕາເຫັນຜູ້ສາວເກົ່າ ໄດ້ຂ່າວວ່າໃກ້ວັນແຕ່ງ ດີໃຈນຳເພິ່ນ ບໍ່ກ້າໄປເອີ້ນຂວັນເຈົ້າຄຳແພງ. ສະບາຍດີທີ່ບ້ານນາຍີອີກຄັ້ງໜຶ່ງ ກັບບັນຍາກາດຍາມແລງ. ຕອນນີ້ຍັງຢູ່ກັບນ້ອງ ແຊ ນ້ອງແຊຈ້າ. ເອົາ ເອົາໄມໄປ ເອົາໄມໄປຕິດເລີຍ. ນ້ອງແຊຍັງຢູ່ກັບບ່າວຕຽງຄຳອີກໜຶ່ງ EP ເນາະ. ດຽວເຮົາຊິໄປເກືອເປັດ. ເກືອລະບໍ? ເປັດຍັງບໍ່ມາບໍ? ງົວໄປໃສ? ໂອ້ ເພິ່ນໄປຫາກິນເອງກໍເປັນເນາະ. ວ່າຄືຮູ້ຄວາມແທ້ ຮູ້ຄວາມ ຮູ້ຄວາມກວ່າບັກນ້ອຍໆນີ້ອີກເວີຍ. ເອົາ ສະບາຍດີເປັນທາງການ. ໂອ້ຍ ສະບາຍດີ. ຢູ່ກັບນ້ອງແຊອີກ. ໄປ ດຽວເຮົາເຂົ້າໄປໃນບ້ານ ໃນໝູ່ບ້ານ ຫຼັງຈາກທີ່ບ່າວຕຽງຄຳກັບນ້ອງແຊເນາະ ໄປພຸ້ນລະພີ່ນ້ອງເອີຍ ໄປເບິ່ງເຂົ້າດໍກັບມານແລ້ວແຫຼະເນາະ. ຕອນນີ້ເຂົ້າກຳລັງມານເລີຍ. ໄປ ຂຶ້ນໄປ ຂຶ້ນໄປ. ຄ່ອຍຕົກເດ້. ໂອ້ ຫົວນີ້ກໍຄັກກວ່າກັນງົວເນາະ ນ້ອງແຊເນາະ. ອັນນີ້ກໍກັນງົວ. ໄປ ອຶບ ຂຶ້ນ. ແມ່ນຫຍັງຈົນໃສ່ຮອດຢາດົມທາງນະ? ເປັນຫຍັງຈັ່ງວ່າໃສ່ຮອດຢາດົມ? ເປັນວິນ ຄືບໍ່ເປັນຄົນລວຍເອົາເນາະ? ເປັນຫຍັງວ່າເປັນວອກເປັນວິນ ເປັນຄົນມີເງິນ ເປັນຄົນລວຍເອົາ. ເອົາ ມື້ນີ້ເຮົາກະ ດຽວເຮົາໄປແວ່ຊຸບເປີມາເກັດເຮົາອີກກ່ອນເນາະ ນ້ອງແຊເນາະ. ໂອ້ຍ ໄປເບິ່ງສີພາຍປະ. ສີພາຍນ້ອຍ. ໄປເບິ່ງສີພາຍກ່ອນ. ສີພາຍຫຍັງ? ສີພາຍນ້ອຍ. ສີພາຍບ້ານນາຮີ. ແມ່ນ. ຊື່ເຮືອວ່າຈັ່ງໃດ? ເທບສີດາໄລຝົນ. ເທບສີດາສາຍຝົນ. ແມ່ນ. ໂອ້ ເທື່ອໜ້າແຫຼະ ຄັນຢາກໄດ້ທີໜຶ່ງແຫຼະ ເປັນເທບສີດາພາຍຸ. ຝົນຈັ່ງຫຼາຍ. ໄດ້ຄືກັນ. ເຮົາໄຂໄດ້ບໍ່ລະບາດ? ບໍ່ແມ່ນພາຍຸບໍ່? ພາຫຍັງຊະລູກ? ພາຫຍັງ? ສີດາໄລຄຳ. ໄລຄຳນີ້ນາຮີແມ່ນບໍ່? ນາທານເນາະ. ມາພີ້ ມາ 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 ດຽວເອົາຫຍ້າໃຫ້ງົວກິນໄດ້ມະ. ໄດ້ ໄດ້ບໍ່? ຈັບໃຫ້ງົວກິນໄດ້ບໍ່? ມັນຊິກິນນຳເຮົາບໍ່? ລອງ ນີ້ ມາຢູ່ ມາຢູ່ນີ້ ລອງຍື່ນໃຫ້ດູ ໄປຢູ່ທາງພີ້ ມາຢູ່ທາງພີ້ລະ ຈັບ ຈັບ ເອີ ໂອເຄ ດຽວ ຕອນນີ້ດຽວ ອັນນີ້ມັນຊິເປັນຫຍ້າຫຍັງ? ໃຫ້ນ້ອງ ໃຫ້ນ້ອງ ແຊ ແຕ່ມັນກິນເສີຍ ໃຫ້ນ້ອງແຊເອົາເລີຍ ໃຫ້ງົວກິນ. ແມ່ ມັນບໍ່ກິນນະ ມັນຢ້ານ. ມັນຄືບໍ່ກິນນຳຄົນງາມຫວາ? ນີ້ ຮະ? ເຈົ້າຄືບໍ່ກິນນຳຄົນງາມ? ຢ້ານຕິ? ຢ້ານຄົນງາມ ຢ້ານຄວາມງາມບໍ່? ອັນນີ້ກໍຊິເປັນການລ້ຽງງົວແບບບ້ານໆເນາະ ງົວສ່ວນໃຫຍ່ກໍຈະເປັນງົວພັນພື້ນບ້ານເນາະ. ແມ່ນ. ກໍເສຍດາຍທີ່ວ່າ ອັນນີ້ກໍມັນບໍ່ມີພື້ນທີ່ນະພີ່ນ້ອງ ສ່ວນໃຫຍ່ແລ້ວໃນຍາມນີ້ຈະເປັນພື້ນທີ່ເຮັດນາເນາະ ເຮັດນາເປັນສ່ວນໃຫຍ່ ກໍເລີຍເຂົາເຈົ້າກໍຈະໄປຕັດເອົາຫຍ້າ ໄປຕັດເອົາຫຍ້າມາໃຫ້ໂຕງົວ. ແມ່ນ. ໂຕເປັດໂຕໄກ່ກໍບໍ່ໄດ້ປ່ອຍແລ້ວເນາະ ນ້ອງແຊເນາະ. ແມ່ນ ມັນຊິຕອດເຂົ້າເຂົາ. ກະຕ່ານີ້ມັນແຊບກວ່າຈັກ ມັນແຊບຢູ່ກະຕ່ານີ້ເນາະ. ກະຕ່າ ມັນເປັນເຄືອ ເພາະວ່າຫຍ້າໂຕນີ້ມັນຊິຄັກກວ່າເດ້. ຫຍ້ານີ້ມັນຊິມັກເປັນເຄືອເບິ່ງ. ຫຍ້າໂຕນັ້ນມັນເປັນເຄືອ. ນີ້ມັນກິນນຳເສີຍ ມັນເລືອກຫຍ້າ. ແບບໂຕໃດມັນບໍ່ມັກມັນກໍບໍ່ກິນໃດ໋. ແມ່ນ. ອັນນີ້ງົວນ້ອຍນີ້ຄືມັກກິນແບບນີ້ ດູເຂົາມັນນີ້. ມາເດີ ມາລ້ຽງງົວນຳນ້ອງເດີ. ມາເດີ ມາລ້ຽງງົວນຳນ້ອງເດີ. ງົວນ້ອງມີສອງໂຕ. ມັນງາມເວີຍ ມັນບໍ່ໄດ້ໄປໃສ. ເບິ່ງດູ ຮູດັງມັນເສີມຢູ່ບໍ່? ຮະ? ຍັງບໍ່ທັນໄດ້ຊີ້ເນາະ. ແມ່ນ. ຍັງບໍ່ທັນໄດ້ແທງເຂົ່າ. ແຕ່ມັນສີມັນງາມເດ້. ສີມັນງາມ. ນ້ອງແຊຢາກໄດ້ງົວລ້ຽງບໍ່? ຢາກໄດ້. ລ້ຽງໄວ້ເຮັດຫຍັງ? ລ້ຽງໄວ້ ລ້ຽງໄວ້ໃຫ້ອ້າຍເອົາລູກເອົາເມຍ. ເອົາເມຍ ໂອ້ຍ ລ້ຽງ ຢູ່ນີ້ເຂົາເຈົ້າຊິກິນງົວແມ່ນບໍ່? ແມ່ນ. ເຂົາເຈົ້າຊິກິນງົວ ພີ່ນ້ອງເອີຍ ຢູ່ນີ້. ຕອນນີ້ກະ ພວກເຮົາກະມາເບິ່ງນ້ອງແຊເນາະ ຕອນນີ້ເພິ່ນກຳລັງລ້ຽງງົວຢູ່ ກະໂຕງາມໆເດ້ພີ່ນ້ອງ. ສ່ວນຫຼາຍແລ້ວງົວຢູ່ບ້ານນີ້ຈະເປັນງົວລາດເນາະ. ແມ່ນ. ຈະເປັນງົວລາດ ງົວທີ່ພັນນ້ອຍ. ງົວກະຊິປະມານນີ້ລະພີ່ນ້ອງເອີຍ. ດຽວເຮົາກໍຊິໃຫ້ນ້ອງເພິ່ນລ້ຽງງົວ ເກືອງົວໃຫ້ມັນແລ້ວກ່ອນ ດຽວຊິພານ້ອງໄປເລາະເບິ່ງໝູ່ບ້ານຈັກໜ້ອຍໜຶ່ງ ເພາະວ່າບ່າວຕຽງກໍຍັງມີກິດຈະກຳອັນໜຶ່ງທີ່ຊິໃຫ້ນ້ອງແຊພາໄປຢູ່. ນີ້ ບ້ານເຮົາ ວ້າ ແມ່ນຫຍັງເນາະ ພາໃຫ້ເບິ່ງແດ່ດ້ວຍ. ບຶດຈ້ຳ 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 ບຶດ ເຮັດ ເອົາ ໄປເລີຍອ້າຍ ເອົາເລີຍ ເຄາະຫົວ ເຄາະຫົວ ເອົາເລີຍ ເອົາ ເອົາ ເຮືອທິດາ ເຮືອທິດາສາຍຝົນ. ໂອ້ຍ ກຳລັງຊິພາກ ເອົາແມ່ ເຮືອທິດາສາຍຝົນ ຈັດແມ່. ແລ້ວໄມ້ພາຍກໍມີແຫຼະ ເບິ່ງດູ ສີພາຍໃນອະນາຄົດໄດ໋ນີ້ ໄດ໋ນີ້ ແມ່ນບໍ່ນີ້? ໂອ້ ເບິ່ງເລີຍ ອາຍ ເພິ່ນມາຖ່າຍອີ່ຫຼີ ເພິ່ນອາຍ. ມີອີ່ຫຍັງເຢັນໆກິນແດ່ບໍ່? ຊຸບເປີມາເກັດນີ້ ມາ ເອົາມາ ເອົາຫຍັງລະ ເອົາຫຍັງ? ເອົານ້ຳປັ່ນ ເອົານ້ຳປັ່ນເນາະ. ນ້ຳປັ່ນນີ້ ນ້ຳປັ່ນຫຍັງ? ເປັນນ້ຳປັ່ນຫຍັງ? ປັ່ນອັນນັ້ນກໍໄດ້ ໂກໂກ້ ໂກໂກ້ບໍ່? ຈັດມາສອງ ເອົາມາສອງເລີຍ ເອົາມາສອງເລີຍ. ໄປ ຂ້າເວລາ ດຽວເຮົາໄປເບິ່ງໂຕໝູກ່ອນເນາະ ໂຕໝູ. ມື້ນີ້ຮູ້ສຶກວ່ານ້ອງແຊກໍຊິເວົ້າເປັນເວົ້າເກັ່ງຂຶ້ນຫຼາຍເຕີບແລ້ວ. ຕອນນີ້ຈະເປັນລານເຟືອງ ຈະເປັນຫ້າງໄວ້ເຟືອງພີ່ນ້ອງ ໄວ້ເຟືອງ. ແມ່ນ ເວລາທີ່ບໍ່ມີຫຍ້າເນາະ ຊ່ວງບໍ່ມີຫຍ້າເພິ່ນກໍຊິອັນນີ້ນະ ໂຕໝູ. ຢູ່ເຮືອນມີບໍ່? ຢູ່ເຮືອນຂາຍແລ້ວ ຂາຍເບິດລະ. ແມ່ນ. ອໍ ເຄີຍໄດ້ຍິນຄຳວ່າລ້ຽງໝູໄວ້ຖ້າເຈັກບໍ່? ຮະ? ເຄີຍຍິນບໍ່? ແປວ່າຫຍັງ? ບໍ່ຮູ້ຄືກັນ. ເອົາ ອັນເຫດການແບບໃດເພິ່ນຈັ່ງວ່າລ້ຽງໝູໄວ້ຖ້າເຈັກ? ແບບວ່າສົ່ງເງິນໃຫ້ຜູ້ສາວໄວ້ເລື້ອຍໆ ສຸດທ້າຍເຂົາມາຂໍວັບ ລ້ຽງໝູໄວ້ຖ້າເຈັກ ເຂີນ. ໂອ້ ດຽວເຫັນບໍ່ ມັນມາແລ້ວມັນຢາກເລີຍນ້ອງແຊນີ້ ເຫັນບໍ່? ໂອ້ຍ ໄປ ເໝັນຂີ້ໝູ. ມັນຮ້ອງໃສ່. ໄປ ເໝັນຂີ້ໝູແລ້ວ ໄປ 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 ເໝັນ ເໝັນຂີ້ໝູ. ໂອ້ ໂຕເປັດກໍມີນະ. ໂອ້ ເຮືອນນີ້ຖືວ່າເປັນເຮືອນທີ່ ເຂົາເອີ້ນວ່າເຮືອນທີ່ວ່າຊີວິດພໍພຽງອີ່ຫຼີ. ແມ່ນ. ເນາະ ມີປູກເຂົ້າ ລ້ຽງສັດ ສ່ຳນີ້ຊີວິດກະຫຼູຫຼາແລ້ວແຫຼະພີ່ນ້ອງເອີຍ. ນີ້ເມຍກະຂາຍເຄື່ອງ ເປີດຮ້ານຊຸບເປີມາເກັດຢູ່ບ້ານຕົວເອງ. ເສຍຄ່າເຊົ່າເທົ່າໃດ? ຍັງເດ້. ຍັງບໍ່ທັນໄດ້ເສຍຄ່າເຊົ່າເນາະ. ກະຫາຊິເປີດແລ້ວ. ໂອ້ ຮອດບໍ່ ເຊົ່າຮ້ານນີ້ນະ ໄດ້ເສຍບໍ່? ບໍ່ ໄປເສຍໄດ້ເຮັດເອງເດ້. ໂອ້ ກະດຽວເຊົ່ານຳຜົວນຳຫຍັງ ແມ່ນຫຍັງ ບໍ່ແມ່ນເນາະ. ຜົວເປັນຜູ້ເຮັດ ແລ້ວກໍເລີຍຈ່າຍຄ່າເຊົ່າໃຫ້ເພິ່ນ ໄດ້ຄ່າແຮງງານພຸ້ນເນາະ. ບໍ່ເນາະ ອັນນັ້ນຄືຄົນທີ່ຮັບໃຊ້ເຮົາ. ເຮີ້ຍ ເຮັດ ໄປແລ້ວເນາະ. ໂດຍ ໂອ້ ບໍ່ຕຽງນີ້ໂດຍເດ້ພີ່ນ້ອງເອີຍ. ທຸກໆວັນສິນນີ້ ບໍ່ຕຽງຊິແຕ່ງຂັນຄາລະວະໂລດເດ້ ຄາລະວະເມຍ ເມຍຈັ່ງບໍ່ຮ້າຍ ເພື່ອມາຂໍເງິນນຳເພິ່ນໄດ້ເດ້. ເອົາ ນີ້ຄືຮ້ານເຊເວັ່ນນ້ອຍ ພີ່ນ້ອງເອີຍ ຢູ່ບ້ານນາຮີກະຖືວ່າມາກິນເຂົ້າປົງເຂົ້າປຽກ ຕຳໝອກຕຳໝີ່ ຕຳເຂົ້າປຸ້ນ ໂອ້ ແຊບຫຼາຍ. ມື້ວານນີ້ກະມາກິນເທື່ອໜຶ່ງແລ້ວແຫຼະ. ກະແຊບ ແຊບແຮງ ແຊບແຮງ. ຖືວ່າເປັນບ້ານທີ່ພັດທະນາຫຼາຍເຕີບແລ້ວເນາະ ຈາກເມື່ອກ່ອນທີ່ບ່າວຕຽງຄຳມາໃນເມື່ອ 3 ປີທີ່ແລ້ວນີ້ກະ ຮຽກວ່າຮ້ານຄ້າກະເກືອບຊິບໍ່ມີ. ຕອນນັ້ນໄຟຟ້າກະບໍ່ມີເນາະ ສັນຍານກະບໍ່ມີ. ແລ້ວເຂົ້າມາຕອນປີ ໜ້າຈະປີກາຍປີຊືນນີ້ແຫຼະ ໄຟຟ້າກະເຂົ້າມາ ສັນຍານໂທລະສັບກະເຂົ້າມາ ບາດນີ້ຄ່າດອງກະຊິແພງຂຶ້ນແມ່ນບໍ່? ແມ່ນ. ເພາະວ່າເຂົາມີສັນຍານອິນເຕີເນັດແລ້ວເດ້. ແພງບໍ່ເອົາ. ເຄີຍໄປບໍ່? ເຄີຍໄປອັນນ່າ ໂທຢູ່ນອກຫະ? ເຄີຍ. ເຄີຍເນາະ. ຕ້ອງໄດ້ຂີ່ລົດຖີບໄປ 2 ກິໂລ ຂີ່ລົດຈັກ ຂີ່ລົດຖີບໄປ 2 ກິໂລ ເພື່ອວ່າໄປນຳສັນຍານອິນເຕີເນັດ. ໄປ ດຽວເຮົາໄປເຮືອນອັນນັ້ນອີກໄດ້ບໍ່? ໄປເຮືອນບ່ອນເພິ່ນອັນນັ້ນຫັ້ນນະ. ເພິ່ນຕາຍ ເອົ້າ ເພິ່ນເສຍ ເພິ່ນເສຍ. ຫາໄປໄດ້ ເຕັ້ນເປັນບໍ່? ຮະ? ເຕັ້ນບໍ່ເປັນ. ເຕັ້ນບໍ່ເປັນ. ແມ່ນ. ວ້າຍ ບັກອ້າຍນ້ອຍຫັ້ນນະຫາ ໃຫຍ່ເປັນບ່າວແລ້ວເນາະ. ແມ່ນ. ມາຕອນນັ້ນຫັ້ນເພິ່ນໄຫ້ຢູ່. ໂອ້ ມີຜູ້ສາວກະ ຕອນນີ້ກະ ເພິ່ນກະຊິຫຸ່ນດີໆ ເດ້. ມັນໄປເລີຍ ໝ່ອມດຽວເລີຍ. ປາດໂທ້ ຫຸ່ນເຈົ້ານີ້ກິນຫຍັງ ເຈົ້າຈັ່ງຫຸ່ນດີແທ້? ຮະ? ບໍ່ໄດ້ກິນ. ເຈົ້າກໍໄດ້ກິນເຂົ້າຢູ່ບໍ່? ອ້າຍຖາມແດ່. ຮະ? ມື້ໜຶ່ງກິນຈັກຄາບ? ຄາບໜຶ່ງ. ຄາບດຽວ. ໂອ້ຍ ສົມພໍແລ້ວ ຫຸ່ນຈັ່ງບາງ ຮ່າງຈັ່ງນ້ອຍກະດະກະເດາະ. ຄັນສົມມຸດວ່າເຂົາເອົາຄ່າດອງແລ້ວເຂົາຕິດເປັນກິໂລນີ້ ໄດ້ໜ້ອຍເດ້ນ້ອງເອີຍ. ແທ້ເດ້ ເອົາຕ້ອງອວບໆ ຕຸ້ຍໆ ແບບຊີ້ແມ່ ຈັກປະມານ 70 ກິໂລແບບຊີ້ນະ. ເອົາບໍ່ໄປຊະ? ຮະ? ບໍ່ເອົາຄ່າດອງຫຼາຍດີກວ່າເນາະ ມັນຢູ່ຍາກຕົວເອງ. ຈະເບິ່ງພຸງໄງນີ້ກໍໄດ້ຮູ້ແລ້ວນີ້. ໄປຍາກ ຢູ່ຍາກ ຍາກ ຍາກອີ່ຫຼີເດ້ພີ່ນ້ອງເອີຍ. ແບບພຸງໃຫຍ່ໆນີ້ ຄືຍາກແຮງ. ນີ້ກໍຄືບັນຍາກາດຢູ່ທີ່ບ້ານນາຮີເນາະ. ເອົາ ຊິໄປໃສລະ? ບໍ່ຫຼິ້ນນຳໃຜ? ຕອນນີ້ອັນ ເຂົາເຈົ້າກໍຄືຊິມາເຮືອນເບິດແລ້ວເນາະ. ແມ່ນ ເຂົາໄປນຳອັນລະຕິ ເຂົາໄປສົ່ງສະການແລ້ວ ແລ້ວກໍກັບມາ. ຄືອ້າຍມັກທີ່ສຸດຄືບັນຍາກາດຢູ່ໝູ່ບ້ານນີ້ ຖ້າວ່າເສັ້ນທາງຊອຍນີ້ເທຄອນກຣີດເບິດນີ້ຄັກແຮງເລີຍນີ້. ປີໜ້າແລ້ວ ນ້ອງແຊໄປເຮັດວຽກ ແລ້ວກໍສົ່ງເງິນເຂົ້າມາບ້ານ ແລ້ວກໍຊື້ຊີເມັນມາເທື່ອລະ 10 ໂຕນ 20 ໂຕນ ເທເສັ້ນທາງໃຫ້ໝູ່ບ້ານເນາະ ທຳຄຸນປະໂຫຍດ. ຫຼືວ່າຜູ້ໃດທີ່ຢາກສົມທົບຊ່ອຍທາງເຮົາກໍມາໄດ້ເນາະ. ຄັນເຮັດລະເຮັດອັນທາງລົງເຊຊະເນາະ ໃຫ້ວ່າ ທາງມັນຍາກເດ້ຢູ່ຫັ້ນນະ. ເດີແມ່ເດີ ເລາະໄປພຸ້ນກ່ອນເດີແມ່ເດີ. ພໍດີມີຜູ້ສາວງາມຍ່າງໄປນຳແລ້ວ. ນ້ອງແຊກໍຖືວ່າປີນີ້ເປັນສາວແລ້ວ. ໄປ ດຽວເຮົາເລາະເບິ່ງໝູ່ບ້ານ ເລາະເບິ່ງໝູ່ບ້ານອີກຈັກໜ້ອຍໜຶ່ງພີ່ນ້ອງ. ສອງສາວ ໂອ້ ສອງສາວສອງສະຕາຍ ຜູ້ໜຶ່ງ ປາດໂທ້ ຫຸ່ນເຈົ້າຄືມາພິລຶກແທ້. ຂ້ອຍລະ ໃຫ້ຂ້ອຍເອົາມາໃສ່ຂ້ອຍນະວະ. ອັນໜ້າທ້ອງບໍ່ມີນີ້ ຂ້ອຍມັກ ຂ້ອຍຄືມາທ້ອງໃຫຍ່ແທ້. ນ້ອງ ຄັນຜູ້ຊາຍທີ່ມາລົມນີ້ ມັກຫົວລ້ານ ຫຼືວ່າຫົວບໍ່ລ້ານ? ບໍ່ລ້ານ. ຫົວບໍ່ລ້ານ ພຸງໃຫຍ່ບໍ່? ບໍ່. ວ້າຍ ໂອ້ ຕົກເກດເບິດ. ອາຍຸຫຼາຍບໍ່? 20 ປາຍ ກະປະມານ 28 ລົງມາໄດ້ຢູ່. ໂອ້ 28 ລົງມາ ອັນ 70-80 ນີ້ຄືວ່າບໍ່ເບິ່ງເລີຍແຫຼະເນາະ. ໂອ້ຍ ຕ້ອງຖາມເພິ່ນເດ້ພີ່ນ້ອງ ເພາະວ່າບາງເທື່ອ FC ເຮົາກະ ໂອ້ ບັນຍາກາດດີຢູ່ນີ້ ນ້ອງແຊ ປາດໂທ້ ຄັກອີ່ຫຼີ ເບິ່ງນີ້ພີ່ນ້ອງ ຍ່າງຜ່ານຄອກຄວາຍມາ. ສ່ວນຫຼາຍເຂົາເຮັດດອງຢູ່ນີ້ ງົວຫຼືຄວາຍນ້ອງ? ຊາທີ່ເຫັນ ງົວ. ງົວເນາະ. ແມ່ນ. ໂຕຄວາຍນີ້ບໍ່ຄ່ອຍມີບໍ່? ແມ່ນ. ມັນແພງພຸ້ນເນາະ. ແມ່ນ ແພງ. ມັນແພງ ມັນແພງໂພດ ດີແລ້ວພີ່ນ້ອງເອີຍ. ສ່ວນຫຼາຍກໍເຂົາມັກຂາຍ. ເຂົາເອົາໄປຂາຍເນາະ. ມັນເປັນລາຄາເດ້. ໂຕໜຶ່ງນີ້ບໍ່ຕ່ຳກວ່າ 10-20 ລ້ານພຸ້ນກ່ອນເນາະ. ແມ່ນ. 10 ປາຍ 10 ປາຍກໍເກືອບປາຍແກ່ເຕີບແຫຼະ. ແຕ່ວ່າໃຫ້ເຂົ້າໃຈວ່າຄວາຍນີ້ມັນບໍ່ແມ່ນທຳມະດາເດ້ພີ່ນ້ອງ. ໂອ້ ເອົານ້ອງແຊ ດຽວ ໂອ້ຍ ເອົາໄປພຸ້ນແລ້ວບໍ່ຄວາຍຫາ? ແມ່ ມັນຈະເຂົ້າເຮືອນ. ວ້າຍ ຢ່າຟ້າວໄປ ມາພີ້. ໂອ້ຍ ແລ້ວສາດພີ່ນ້ອງ. ມັນບໍ່ທັນ. ໂອ້ຍ ບໍ່ທັນແລ້ວ. ບັນຍາກາດຍາມແລງ ໂຕງົວໂຕຄວາຍ ສັດລ້ຽງ ເພິ່ນກໍກັບມາຈາກຈຸດທີ່ເພິ່ນລ້ຽງເນາະ. ຄົນຫຼາຍເນາະ. ຄົນຫຼາຍຢູ່ເດ້. ແມ່ນ. ຈຸດນີ້ເພິ່ນກໍງານຕໍ່ອີກ ໜ້າຈະງານອີກມື້ນີ້ເນາະ ງານອີກມື້ນີ້ມື້ໜຶ່ງ. ແມ່ນ. ມື້ນີ້ມື້ໜຶ່ງ ແລ້ວກະ ເຈົ້າ ວ້າ ກິນເຫຼົ້າອີກບໍ່? ກິນໄດ້ຢູ່ບໍ່? ສຳພາດ ສຳພາດນ້ອງແຊໄດ້ແໝ່. ໂອ້ ນ້ອງແຊງາມເດີ ແລ້ວກະ ແມ່ນບໍ່? ໂອ້ ເຫັນຢູ່ໃສ? ເຫັນຢູ່ໃສ? ຮະ? ເຫັນຄູ່ໜ່ວຍເລີຍບໍ່? ຊິຢູ່ໃນເຮືອນນີ້ຕິບໍ່? ຢູ່ເຮືອນຫຼັງໃດ? ໄປຫາຜູ້ໃດກໍໄດ້ເດ້. ອໍ ມີບໍ່? ສຳພາດຕອນຕັກບາດ ຕອນຕັກບາດ. ໝູ່ເຮົາ. ໃສໝູ່ເຈົ້າ? ໂອ້ ງາມຄືກັນ. ສາວພິມບໍ່? ບໍ່ ສາວຄູນໄລ. ຮະ? ຄູນໄລ. ຄູໄລ. ຄູນໄລ. ຄູນ ສາວຄູນ ສາວຄູນ ແມ່ນ ເຈີລາວຕອນເຂົ້າມາແລ້ວ. ແມ່ນ. ໃສເຮືອນລາວຢູ່ໃສຊັ້ນ? ໂອ້ ລາວຕ້ອງ ເຮົາໄປຫຼິ້ນນຳນ້ອງຄູນອີກ ນ້ອງຄູນໄລ. ທາງນີ້ນີ້ສະບາຍໄດ໋ ວ່າມັນໄກນ້ຳສ້າງ. ແມ່ນ. ຢູ່ນີ້ ຈຸດນີ້ກໍມີ ແຕ່ວ່າ ແຕ່ນ້ຳມັນບໍ່ໃສຄືທາງເໜືອເດ້. ແມ່ນໆໆໆ ທາງນີ້ມັນຕ່ຳເດ້. ແມ່ນ. ທາງນີ້ມັນ ຈຸດນີ້ຈຸດຕ່ຳ ຕ່ຳແຮງ. ເອົ້າ ຄົນຄືຫຼາຍແທ້ ມັນຄືໃນເຮືອນເດ້. ມັນ ຜູ້ໄລ ຜູ້ໄລ. ສາວຄູນໄລ ມີຫຍັງແດ່ຢູ່ນີ້? ເພິ່ນຂາຍຫຍັງແດ່? ເພິ່ນບໍ່ໄດ້ຂາຍຫຍັງ. ອໍ ເຮືອນລາວຢູ່ຫວ່າງນີ້. ໂອ້ ມີຕຳອີກເດ້. ນີ້ເດ້ ຕຳຫຸກ. ຕຳເປັນບໍ່? ບໍ່. ນ້ອງບໍ່ເປັນ. ຢູ່ເຮືອນບໍ່ມີເດ້ເນາະ. ຢູ່ດົນເລີຍລະເນາະ ບັດນີ້ເນາະ. ຢູ່ພີ້ນີ້ກະວ່າຈັກວັນຈັ່ງກັບໄປເຮັດວຽກອີກ? ປະມານອາທິດໜຶ່ງ. ຢູ່ອາທິດໜຶ່ງ ທີນີ້ລະກັບໄປງານຕໍ່. ຄືວ່າລະ ງານມັນກະຕ້ອງໄດ້ສູ້. ບໍ່ຕິລະ ເບີກເຂົາມາອີກ ມາກະ ເບີກເຂົາເຈົ້າກ່ອນອີກ. ເບີກເຂົາເຈົ້າມາ. ເຫັນບໍ່ລະ ໄປຄ້າແຮງງານຕ່າງແດນກະ ມັນກະຊິຍາກບັດໄປບັດມາເນາະ. ບັດໄປບັດມານີ້ກໍ ໂອ້ ເພື່ອຊິໄດ້ຂ້າມມາບ້ານເຮົາ ຄ່າຂ້າມດ່ານນີ້ກໍແພງສົມຄວນເລີຍ 300 ບໍ່? 1,200 ຝາກບັດຮັກສາສິດ ຮັກສາສິດ. ເຫັນບໍ່? ມັນແພງ ໄປໜ້ອຍໜຶ່ງກໍຕາມ ສົມມຸດໄປເຮັດງານດຳເດືອນດຳໃດກັບມານີ້ກໍໄດ້ຝາກສິດແມ່ນບໍ່? ເອົ້າ ຄູໄລໄປໃສວະ? ຝາກສິດເປັນພັນໂລດແລ້ວ. ຄືບໍ່ລົງມາວະ? ຄູໄລມັນບໍ່ລົງມາ. ເອີ ຂຶ້ນໄປກໍນີ້ເດ້ ຍັງບໍ່ລົງມາ. ບັນຍາກາດດີໆຂະໜາດເລີຍພີ່ນ້ອງ ທາງຫຼັງສຸດຍອດເລີຍ. ເບິ່ງໄຫ້ຈົນ ມັນຮ້ອນເນາະ. ຮ້ອນ ຮ້ອນຫຼາຍ. ຈັບ ຈັບ ລົງດີໆນີ້ເດ້. ບໍ່ ນ້ອງເຂົາຢູ່ທາງນີ້. ນີ້ໂຕເປັດ ກິນຢູ່ບໍ່? ເອົາມັນນະ ນ້ອງແຊ ກິນຢູ່ບໍ່ໂຕເປັດນີ້? ຢູ່ເຮືອນນ້ອງກໍລ້ຽງບໍ່? ລ້ຽງ. ໂອ້ ຫຼາຍບໍ່? ບໍ່ຫຼາຍປານໃດ. ວ້າຍ ຢ້ານແຕ່ໄປກິນນຳເນາະ ລາວວ່າບໍ່ຫຼາຍກ່ອນລະ. ຫຼາຍຢູ່ ວ່າຊັ້ນແຫຼະ ອ້າຍຊິກິນບໍ່? ຄັນອ້າຍກິນແລ້ວກໍເມືອກິນຢູ່ເຮືອນ ວ່າຊັ້ນລະບໍ່ນີ້. ເອົ້າ ບໍ່ລົງມາເລີຍ. ມີຢູ່. ໂອ້ ອາຍ ຕັ້ງແຕ່ມາແຕ່ທີແລກ ຜູ້ສຳພາດຢູ່ພຸ້ນ ອາຍ ອາຍແຮງແທ້. ມາລະນຳມາຫາບ່າວຕຽງ. ໂອ້ ມາຫຍັງທາງນີ້? ເອີ ແທ້ ຕົວເອງກິນແລ້ວບໍ່? ກິນແລ້ວ. ເອົາ ໃຫ້ໝູ່ກໍໄດ້ລູກ ເອົາໃຫ້ໝູ່ກໍໄດ້ ໃຫ້ໃຜກໍໄດ້. ມັນເຫ່ຍລະ ໃຫ້ໝູ່ກໍໄດ້ໄວ້ລູກ ໃຫ້ໝູ່ກໍໄດ້. ເອົາໄວ້ລູກ ກິນໄວ້. ໃຫ້ໂລດ ໃຫ້ຜູ້ໃດກໍໄດ້. ໂອເຄ ໃຫ້ນີ້ກໍໄດ້. ເອົາແມ່ລູກ ນີ້ ຈັບດີ ຈັບຈົບດີ. ໂອເຄ ໂອ້ ຄັກຂະໜາດ ເຮືອນຄົວພຸ້ນນີ້ ຄລາສສິກຂະໜາດເລີຍ. ຈັກບໍ່ຮູ້ວ່າເມຍລາວຢູ່ໃສ. ຂຶ້ນໄປເບິ່ງເຮືອນຄົວພຸ້ນນະ. ບໍ່ເຄີຍເຫັນເມຍລາວ. ອ້າຍເຫັນແລ້ວ. ຫວາ? ອ້າຍໃຫ້ເພິ່ນແລ້ວ ແຕ່ວ່າມັນບໍ່ໄດ້ຖ່າຍຮູບຄັກແນ່ນະ. ວ່າຊິຖ່າຍຮູບນຳເພິ່ນໃໝ່. ຖາມລາວ ຖ່າຍຮູບຄັກແນ່. ອັນນີ້ເປັນເຮືອນຄົວບໍ່? ໂດຍ ແມ່ນແລ້ວ ເຮືອນຄົວ. ເອີ ເວົ້າວ່າອັນ ເອົາປິດກ່ອນ. ທາງນີ້ລະເຮັດຫຍັງ? ທາງນີ້ເຮັດກິນຫວາ? ໄຫ້ລະ ທາງນີ້ເຮັດກິນ. ໄຫ້ແລ້ວບໍ່ໄດ້ອາບນ້ຳ. ລູກໄຫ້ແລ້ວ. ໂອ້ຍ ບໍ່ທັນໄດ້ອາບ. ດຽວຂຶ້ນເບິ່ງທາງນີ້ກ່ອນໜ້ອຍໜຶ່ງພີ່ນ້ອງ. ຂຶ້ນເບິ່ງ. ໂອ້ຍ ປົດເກີບກ່ອນ. ອຶບ ໂອ້ຍ ຕັ້ງໃຈບໍ່ໄດ້ເລີຍ. ທຳໃຈບໍ່ໄດ້ ບໍ່ທຳ ເຮົາເຂົ້າໃຈເບິດໂຕນີ້ນະ. ເອີ ເຮົາຢາກໃຫ້ຫຼາຍໆທ່ານໄດ້ເຫັນເຖິງຄວາມໂສກເສົ້າຂອງເພິ່ນເນາະ ພີ່ນ້ອງເນາະ. ເພາະວ່າ ເພາະວ່າການສູນເສຍມື້ທຳອິດ ບໍ່ເປັນຫຍັງດອກ ໃຫ້ຜູ້ອື່ນຮັບແທນກໍໄດ້ດອກ ບໍ່ກວນລາວ ເຫັນໃຈເດ້. ເລື່ອງນີ້ນີ້ ເຈົ້າເປັນແມ່ບໍ່? ໂອ້ ອັນນີ້ເປັນແມ່ຂອງ ບົວຄຳ ຂອງບົວຄຳຫັ້ນ. ດຽວເດີ ແປັບດຽວເດີ. ລູກອັນນັ້ນລະຢູ່ນຳແມ່ນີ້ລະ ໄປເຮັດວຽກໄປຫາເງິນ ຍາກຫັ້ນລະ. ນີ້ພີ່ນ້ອງເອີຍ ອັນນີ້ເດີຊິເປັນແມ່ຂອງບົວຄຳ. ໂອ້ ເພິ່ນລະຊື່ບົວຄຳເນາະ. ບົວຄຳ. ມາ ດຽວເຮົາໄປເບິ່ງສົ້ນບ້ານເບິ່ງນີ້ຈັກໜ້ອຍໜຶ່ງເນາະ. ໂດຍ. ທີ່ຈິງມື້ນີ້ເຮົາບໍ່ໄດ້ເຂົ້າໄປວັດຊ້ຳເນາະ. ແມ່ນ. ບໍ່ໄດ້ເຂົ້າໄປພະທາດ ເອົາໄວ້ໂອກາດໜ້າເນາະ. ໂດຍ. ຈັກໄປຂໍພອນ ຢູ່ນີ້ກໍຂໍພອນໄດ້ພີ່ນ້ອງ ຂໍຫຍັງກໍໄດ້ ຍົກເວັ້ນສິ່ງທີ່ເປັນໄປບໍ່ໄດ້. ແມ່ນ. ຂໍຫຍັງກໍໄດ້ ແຕ່ວ່າເຮົານີ້ຢາກຂໍຫຍັງ? ຂໍໃຫ້ຄົນມາທ່ຽວບ້ານເຮົາຫຼາຍໆບໍ່? ແມ່ນ. ທີ່ຈິງນອນຢູ່ນີ້ກໍໄດ້ເດ້ ນັກທ່ອງທ່ຽວ ບ່າວຕຽງຄຳສາມາດເວົ້າໃຫ້ໄດ້ ກັບການຈັດຕັ້ງເພິ່ນ ນອນຢູ່ ແມ່ນ. ນອນຢູ່ອາຮາມ ນອນຢູ່ວັດກໍໄດ້ ແລ້ວກໍຕື່ນເຊົ້າມາກໍເລາະຊົມພາບວິຖີຊີວິດໃນຊ່ວງຍາມເຊົ້າ ວ່າຊີ້ກໍຊິເຫັນນ້ອງໆ ໜ້າຮັກໆ ໄປຊີ້ແຫຼະ ມາພາເລາະຊົມບ້ານ ຫຼືວ່າເຮັດກິດຈະກຳ ເຮັດຢູ່ເຮັດກິນເນາະ. ໂດຍ. ກໍໄດ້ເດ້. ອັນນີ້ວິວທົ່ງນາພີ່ນ້ອງ ສວຍງາມບໍ່? ງາມ. ສວຍ ສວຍມາກເລີຍ ນ້ອງສາວເຮົາ. ແຕ່ວ່າສ່ວນຫຼາຍກໍມັນຍາກເນາະ ທາງເຂົ້າ ນ້ຳສ້າງອັນນີ້ສ່ວນຫຼາຍກໍເຂົາຊິບໍ່ໄດ້ໃຊ້ມັນ. ມັນເປັນຕົມ. ມັນຊິຂຸ້ນແບບນີ້. ມັນຂຸ້ນໂຕນີ້ເນາະ ມັນຕ່ຳເດ້ ມັນເປັນບວກຄວາຍ. ແມ່ນ. ໂຕນີ້ມັນເປັນບວກ ເປັນບວກ ແຕ່ວິວແຖວນີ້ງາມເລີຍພີ່ນ້ອງນີ້ ວິວ. ແມ່ນ ເຂົາມັນສູງ. ໂອ້ ຄັນເອົານ້ອງແຊໄປຢືນຢູ່ໂຕນັ້ນນີ້ ສ່ຳກັນເລີຍ ສ່ຳກັນເລີຍ. ສ່ຳກັນເລີຍເດ້ນ້ອງເອີຍ. ແມ່ນ. ງາມອີ່ຫຼີ. ອັນນີ້ນາໃຜນີ້? ເຂົ້າສູງໆ. ປ້າ ໃສ່ເບັດເນາະ ໃສ່ເບັດເນາະ ຄືຊິຄັກເນາະ. ແມ່ນ. ມີລະບໍ່ປານານີ້? ມີແລ້ວ ແຕ່ວ່າອັນ ມັນລົງເບິດແລ້ວ ມັນລົງຢູ່ຫ້ວຍ. ອໍ ມັນລົງຫ້ວຍເບິດລະ. ແມ່ນ. ປາຫຍັງສ່ວນຫຼາຍນ້ອງແຊ? ປາເຂັງສ່ວນຫຼາຍ. ປາເຂັງ. ແມ່ນ. ບໍ່ແມ່ນບໍ່ ປານາທິປາຕາເວລະມະນີສິກຂາປະທັງສະມາທິຍາມິ. ບໍ່ມີ. ປານາແປວ່າຫຍັງ? ບໍ່ຮູ້ຄືກັນ. ບໍ່ໃຫ້ຂ້າສັດ ແຕ່ຂ້າລົງວັດກໍໄມ່ເປັນໄລ. ສຸລາເມ ບໍ່ໃຫ້ເຮັດຫຍັງ? ບໍ່ໃຫ້ດື່ມເຫຼົ້າ ແຕ່ບໍ່ຊື້ເຂົາກໍດື່ມໂລດ. ຂອງຟຣີ ຂອງຟຣີ. ມຸສາ ອັນນີ້ກໍໄດ້ກິນເດ້. ບໍ່ ມຸສາຮູ້ບໍ່? ບໍ່ຮູ້. ຢ່າຕົວະ. ຢ່າຕົວະຫວາ? ຢ່າຕົວະ. ຮູ້ຫຼືບໍ່ຮູ້? ບໍ່. ຢ່າຕົວະ. ມຸສາແປວ່າຢ່າຕົວະ. ກາເມ ສິນຫ້າໄດ໋ນີ້ ກາເມ. ກາເມເປັນຫຍັງບັດນີ້? ກາເມ ກາມກໍຄືກາມຫັ້ນແຫຼະ. ຮູ້ຄຳວ່າກາມບໍ່? ເຄີຍໄດ້ຍິນຄຳວ່າ ໂອ້ຍ ອ້າຍນີ້ບ້າກາມແທ້? ບໍ່ ບໍ່ເຄີຍໄດ້ຍິນ. ບໍ່ເຄີຍຍິນຫວາ? ແມ່ນ. ໂອ້ ຄຳວ່າກາມກໍຄືແບບເປັນລັກຊູ້ ລອຍອີ່ຫຍັງຫັ້ນນະ. ອໍ ພວກມັກຈອບລອຍ ຫ້າມຈອບລອຍ. ເອົາ ບັນຍາກາດຍາມແລງສວຍງາມຫຼາຍພີ່ນ້ອງ ເບິ່ງວິວທຳມະຊາດທາງນັ້ນ. ໂອ້ໂຫ ຕາເວັນໃກ້ຊິຕົກດິນ ບອກເລີຍວ່າສວຍງາມ. ເອົາ ດຽວເຮົາລ່ຳລາໄປດ້ວຍພາບຕາເວັນໃກ້ຈະລັບຂອບຟ້າ ແສງອາທິດໃນວັນນີ້ໃກ້ຈະລັບຂອບຟ້າ ແສງສຸດທ້າຍລະພີ່ນ້ອງ. ບ່າວຕຽງຄຳກັບນ້ອງແຊກະຊິໄດ້ພາກັນລ່ຳລາໄປແຕ່ສ່ຳນີ້ກ່ອນເນາະ. ໂດຍ. ເອົາໄວ້ໂອກາດໜ້າຈັ່ງພໍ້ກັນ. ຈັ່ງໃດກໍຝາກນາງເອກນ້ອຍໆຄົນນີ້ແດ່ເດີ. ຝາກນາງເອກນ້ອຍໆຄົນນີ້ໄວ້ໃນດວງໃຈແດ່. ຈົດລິຂະສິດເຂົ້າຄ້າຍຕຽງຄຳນາກາຍຊະບໍ? ເອົາເງິນເດືອນເທົ່າໃດ? ເງິນເດືອນບໍ່ແພງ. ເງິນເດືອນບໍ່ແພງ. ແມ່ນ. ແຕ່ຂອງກິນແພງກວ່າ. ມີໂທລະສັບໃຊ້ຢູ່ບໍ່? ມີ. ກ່ອນຊິລາ ມີຢູ່ເນາະ. ໂດຍ. ມີຢູ່ເນາະ. ແຕ່ກໍ ຖ່າຍຄລິບໄດ້ຢູ່ບໍ່? ໂທລະສັບນັ້ນ ຖ່າຍໄດ້ຢູ່. ກັນສັ່ນມີຢູ່ບໍ່? ມັນມີກັນສັ່ນຢູ່ບໍ່? ບໍ່ຮູ້ຄືກັນ. ມັນວຶບໆວັບໆຢູ່ບໍ່? ວຶບໆວັບໆ ມີ. ມັນແບບເວລາເຮົາຖ່າຍມັນຊິສັ່ນງຶບງັບ ງຶບງັບ ງຶບງັບໄປຊິໄປນະ. ມັນເປັນແບບນັ້ນບໍ່? ກໍນຽນຢູ່ເນາະ. ຢາກເຮັດເຟສບຸກ ຫຼື ຢູທູບ? ຢູທູບ. ຢູທູບ ແທ້. FC ເອີຍ ມີຢູທູບຊ່ອງໜຶ່ງທີ່ເພິ່ນບໍ່ຢາກເຮັດແລ້ວເນາະ ຄົນຕິດຕາມປະມານ 3000 ກວ່າ. ຖ້າກໍເປັນຊ່ອງຜູ້ຍິງເນາະ ກໍຖ້າມີງົບປະມານເພື່ອສືບຕໍ່ໃຫ້ນ້ອງແຊໄດ້ ກໍຢູ່ປະມານຢູ່ 6-7 ພັນບາດເນາະ. ຖ້າທ່ານໃດທີ່ຢາກສົ່ງເສີມນ້ອງ ກໍສາມາດເອົາຊ່ອງນັ້ນມາໃຫ້ນ້ອງສືບຕໍ່ໄດ້ເລີຍພີ່ນ້ອງ ຄືເງິນຂຶ້ນເລີຍແຫຼະເນາະ ໂຕນັ້ນນະມັນຜ່ານໄປແລ້ວ. ກໍສຳລັບການລົງທຶນ 7-8 ພັນ ຫາ 10,000 ກໍຖືວ່າບໍ່ຫຼາຍ ກໍຖືວ່າໜ້ອຍເນາະ. ຖ້າວ່າມີ FC ທ່ານໃດທີ່ວ່າຢາກສະໜັບສະໜູນໃຫ້ນ້ອງໄດ້ເຮັດຄລິບ ກໍຂໍຄວາມກະລຸນານຳເນາະ. ເອົ້າ ບັດນີ້ມາລານຳກັນເລີຍມາ. ນ້ອງຄຳ ນ້ອງຄຳ ນ້ອງຄຳແມ່ນໃຜງາມເກາະ? ຍັງຄືເກົ່າຢູ່ເນາະເຮີ້ຍ. ດຽວເຮົາລ່ຳລາໄປສ່ຳນີ້ກ່ອນ ພົບກັນໃໝ່ EP ໜ້າ. ຂອບໃຈຫຼາຍໆ ບາຍບາຍ.